Riva Star. ອີງຕາມການຊີ້ແຈງຕໍ່ສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ໂດຍທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ກ່ຽວກັບການຄຸ້ມຄອງທີ່ດິນ ທີ່ໄດ້ພົບບັນຫາຈຳນວນໜຶ່ງວ່າ ຕ້ອງຍອມຮັບນຳກັນວ່າການຄຸ້ມຄອງທີ່ດິນ, ການນຳໃຊ້ທີ່ດິນ ເປັນຊັບສົມບັດຂອງຊາດ ໃນໄລຍະຜ່ານມາມີຫຼາຍອັນສັບສົນ ແລະ ຜິດພາດ, ເຊິ່ງຄວາມຈິງພວກເຮົາມີກົດໝາຍ, ນິຕິກຳລຸ່ມກົດໝາຍ, ມີນະໂຍບາຍທີ່ຈະແຈ້ງແລ້ວ, ແຕ່ການປະຕິບັດກົດໝາຍ, ນິຕິກຳ ຫຼື ນະໂຍບາຍກ່ຽວກັບທີ່ດິນນັ້ນ ຍັງມີຊ່ອງວ່າງຫຼາຍອັນ ເຮັດໃຫ້ມີການສວຍໃຊ້, ສວຍໂອກາດເອົາລະບຽບການຕ່າງໆມາປັບປ່ຽນ, ແອບແຝງ ໃຫ້ເປັນຜົນປະໂຫຍດແກ່ບຸກຄົນ, ກຸ່ມຄົນ ແລະ ນັກທຸລະກິດຈຳນວນໜຶ່ງ, ແຕ່ໃນທາງກົງກັນຂ້າມ, ລັດ ຫຼື ປະຊາຊົນຊ້ຳພັດເສຍຜົນປະໂຫຍດ, ເຊິ່ງເຮັດໃຫ້ລັດຖະບານເຫັນຊ່ອງວ່າງ, ຈຶ່ງພະຍາຍາມແກ້ໄຂໃຫ້ໄປຕາມກົດໝາຍຢ່າງເຂັ້ມງວດ, ບໍ່ໃຫ້ສວຍໃຊ້ຄຳວ່າ ຫັນດິນເປັນທຶນ ຫຼື ຫັນຊັບພະຍາກອນເປັນທຶນ ໄປໃນທາງທີ່ຜິດ ທີ່ເປັນການສວຍໂອກາດ, ສ້າງກົນໄກທີ່ຮັດກຸມຂຶ້ນມາ ເພື່ອຄຸ້ມຄອງ, ພັດທະນາ, ນຳໃຊ້ທີ່ດິນໃຫ້ມີຄວາມສົມບູນພູນສຸກຂອງຄົນໃນຊາດ. ພ້ອມນີ້ຈະເຮັດໃຫ້ທີ່ດິນທີ່ເປັນຊັບສົມບັດຂອງວົງຄະນະຍາດແຫ່ງຊາດນັ້ນ ໄດ້ຮັບການນຳໃຊ້ຢ່າງທົ່ວເຖິງ, ໃຫ້ສົມເຫດສົມຜົນ, ມີປະສິດທິຜົນສູງ, ນຳຄຸນຄ່າມາໃຫ້ປະເທດຊາດກໍຄືປະຊາຊົນ ແລະ ການຊື້ຂາຍໃດໆ, ການສຳປະທານ, ການຈັບຈອງ, ຕະຫຼອດຮອດການທຳລາຍຄວາມອຸດົມສົມບູນຂອງດິນ, ປ່າໄມ້, ແຫຼ່ງນ້ຳ ຈະຖືກຈຳກັດ ແລະ ແກ້ໄຂ, ຖືກເອົາກັບຄືນມາຕາມແຕ່ກໍລະນີໃຫ້ໄດ້ຢ່າງເປັນຮູບປະທຳ.